ສະບາຍດີ ສືບຕໍ່ຈາກ EP ທີ່ແລ້ວເນາະ. ບັດນີ້ມາເຖິງການມ້ວນ ການມ້ວນປາກຂັນເນາະ ປາກຕະກ້າ ຫຼືວ່າປາກຂັນນີ້. ອັນນີ້ແມ່ນເຮົາສານຂັນຕັກບາດ ຕໍ່ຈາກ EP ທີ່ແລ້ວ. EP ທີ 2 ນີ້ແມ່ນເວົ້າເຖິງການມ້ວນ ມ້ວນທ້າຍນີ້ເຮົາມ້ວນແບບນີ້ພີ່ນ້ອງ. ເພາະວ່າຕອກແຕ່ລະເສັ້ນຫັ້ນເຮົາໄດ້ຜ່າເປັນຊີ້ນ້ອຍໆ ນ້ອຍໆແລ້ວ ເຮົາກໍໃສ່ນ້ຳອີກ ມັນຈຶ່ງອ່ອນແບບນີ້ ມັນຈຶ່ງມ້ວນງ່າຍ. ເວລາມ້ວນເຮົາກໍໃສ່ໄຂຄວງສຽບເຂົ້າໄປແບບນີ້ ສຽບເຂົ້າໄປໃນຕອກຫັ້ນຈັກສອງສາມເສັ້ນເນາະ ແລ້ວເຮົາກໍມ້ວນເອົາເສັ້ນຕອກນີ້ ເອົາເສັ້ນຕອກນີ້ລອດອີກເສັ້ນທີໜຶ່ງເນາະ ລອດເສັ້ນທີໜຶ່ງ ແລ້ວຈັ່ງໄປຮອດເສັ້ນທີສອງ ເຮົາກໍສອດເຂົ້າຕາມບ່ອນທີ່ເຮົາສຽບໄຂຄວງຫັ້ນໄວ້ຫັ້ນ. ເຮົາຕ້ອງໝັ່ນໃສ່ນ້ຳພີ່ນ້ອງ ຮູ້ສຶກວ່າມັນແຫ້ງໜ້ອຍໜຶ່ງ ເຮົາກໍໃສ່ໂລດ. ເພາະວ່າຕອນນີ້ມັນເປັນຍາມໜາວເນາະ ຍາມໜາວຍາມລົມຊ່ວງນີ້ ຕອກເຮົາຊິແຫ້ງໄວ ຕອກເຮົາແຫ້ງໄວ ເຮົາຕ້ອງໄດ້ໝັ່ນໃສ່ນ້ຳແບບນີ້ເນາະ. ໄຂຄວງຈີ້ມເຂົ້າໄປ ມັນເປັນຊ່ອງວ່າງ ແລ້ວເຮົາກໍມ້ວນເສັ້ນຕອກນີ້ຂ້າມເສັ້ນໜຶ່ງ ແລ້ວກໍເອົາເໜັບເຂົ້າໄປ ເໜັບເຂົ້າໄປແບບນີ້. ມັນໄດ້ທີ່ແລ້ວ ເຮົາກໍດຶງໄຂຄວງນັ້ນອອກ. ເຮົາຍັງຊິໄດ້ຈັດອີກເທື່ອໜຶ່ງເນາະ ແຕ່ວ່າຕອນນີ້ເຮົາມ້ວນໄປແບບນີ້ຊະກ່ອນ. ເຮົາມ້ວນໄປໝົດແລ້ວ ເຮົາຈຶ່ງຈັດແປງອີກຕ່າງຫາກ. ເຮັດແບບນີ້ພີ່ນ້ອງ ຕ້ອງໃສ່ໄຂຄວງຈີ້ມກ່ອນເນາະ. ຈີ້ມເຂົ້າໄປໃນຕອກສານຫັ້ນຈັກສອງສາມເສັ້ນ ຈີ້ມມັນເປັນຊ່ອງວ່າງ ແລ້ວເຮົາກໍເອົາຕອກຊັ່ງທີ່ເຮົາຜ່າສົ້ນມັນໄວ້ນີ້ ເຮົາກໍມ້ວນລົງໄປ ຂ້າມເສັ້ນໜຶ່ງ ແລ້ວກໍມ້ວນເໜັບເຂົ້າໄປແບບນີ້ ເໜັບສອດໄປໄດ້ປະມານນີ້ເນາະ. ອັນນີ້ເຮົາມ້ວນມາເຖິງເສັ້ນສຸດທ້າຍແລ້ວ ເຮົາກໍເອົາເຂົ້າຫວ່າງໃນແບບນີ້ ເອົາເຂົ້າຫວ່າງໃນແລ້ວກໍສຽບເຂົ້າໃນບ່ອນເຮົາໄຂຄວງຕຶງໄວ້ນັ້ນ. ນີ້ໄດ້ປະມານນີ້ພີ່ນ້ອງ ໄດ້ແລ້ວ ເຮົາໄດ້ມາຈັດແປງອີກເທື່ອໜຶ່ງບາດນີ້. ເຮົາຕ້ອງດຶງເຂົ້າອີກ ອັນນີ້ມັນສູງໂພດເນາະ ມັນຍາວໂພດ ເຮົາຕ້ອງຈັດດຶງເຂົ້າອີກ ດຶງໃຫ້ມັນນ້ອຍ ໃຫ້ມັນພໍດີ ພໍດີກະຊັບ ພໍດີແໜ້ນ. ມັນຍາວຫຼາຍມັນກໍບໍ່ງາມເນາະ ທັງມັນບໍ່ແໜ້ນອີກ. ນີ້ເຮົາດຶງໃຫ້ມັນນ້ອຍລົງ. ຕອນດຶງນີ້ເຮົາຕ້ອງໄດ້ລະມັດລະວັງພີ່ນ້ອງ. ມືເບື້ອງຂວາເຮົາຈັບໃຫ້ແໜ້ນ ເຮົາບໍ່ໃຫ້ຫຼຸດ ຈັບໃຫ້ແໜ້ນ ໃຫ້ແຕ່ລະເສັ້ນຫັ້ນລົງພ້ອມກັນ. ມືເບື້ອງຊ້າຍນີ້ເຮົາກໍກົດປະຄອງຕອກກໍແມ່ນເນາະ ກົດກໍແມ່ນ ກົດລົງນຳ ປະຄອງລົງນຳ ເພື່ອບໍ່ໃຫ້ຕອກນັ້ນມັນຫັກ ນີ້ເນາະ. ມືເບື້ອງຂວາເຮົາຈັບແໜ້ນໆ ແລ້ວກໍດຶງລົງ ມືເບື້ອງຊ້າຍເຮົາກໍປະຄອງຕອກເຂົ້າໄປແບບນີ້ ເພື່ອບໍ່ໃຫ້ມັນຫັກເນາະ ໃຫ້ມັນເຂົ້າກັນພໍດີເລີຍ. ດຶງແຕ່ລະເສັ້ນນີ້ໃຫ້ມັນມີຄວາມໂກ່ງກັນເທົ່າກັນເນາະ ເອົາເຂົ້າກັນແບບນີ້ ຈະໄດ້ປະມານນີ້ພີ່ນ້ອງ ໄດ້ອອກມາປະມານນີ້. ບໍ່ຄັກກໍເຮົາມາຈັດແປງຕື່ມອີກ ຖ້າວ່າມັນຍັງສູງຢູ່ ເຮົາກໍມາຈັດແປງຕື່ມອີກ ດຶງອີກ ກວດກາເບິ່ງຕົວໃດມັນຍັງສູງຢູ່. ຖ້າວ່າແຕ່ລະອັນຫັ້ນແລ້ວແລ້ວ ຄັກແລ້ວ ເຮົາກໍມາຕັດສົ້ນຕອກທີ່ເຫຼືອນັ້ນອອກ. ດຶງໄປໝົດທຸກອັນ ແປງໄປໝົດທຸກອັນແລ້ວ ມັນຄັກມັນແນ່ແລ້ວ ເຮົາກໍມາຕັດອອກສົ້ນມັນນີ້ເນາະ. ເຮົາຕັດສົ້ນຕອກຂ້າງພື້ນນີ້ອອກແລ້ວ ມັນຈະບໍ່ເຫັນເນາະ ສົ້ນຕອກຫັ້ນ ຈະເຫັນໜ້ອຍດຽວເນາະ. ຖ້າເຮົາຕັ້ງໃຈເບິ່ງກໍຈະເຫັນໜ້ອຍດຽວ ຖ້າເຮົາເບິ່ງໄວ ເບິ່ງລວບລາບໄປຊື່ໆ ມັນກໍບໍ່ເຫັນສົ້ນຕອກ. ນີ້ເຮົາເຮັດໄດ້ປະມານນີ້ພີ່ນ້ອງ ສີ່ຫ້າອັນ. ຕອນນີ້ເຮົາມາຕໍ່ຕີນບາດນີ້ເນາະ ເຮັດຕີນຂັນນີ້ ເຮົາຕ້ອງໄດ້ສຽບຕອກເຂົ້າໃນນີ້ເນາະ ເອົາຕອກມາ 16 ເສັ້ນນີ້ ສຽບເຂົ້າແບບນີ້. ເຮົາແຫຼມປາຍມັນຊະກ່ອນເພື່ອສຽບງ່າຍ. ການສຽບຕອກນີ້ເຮົາກໍໃສ່ໄຂຄວງນຳທາງ ແລ້ວເຮົາກໍໃສ່ໄຂຄວງຈີ້ມອີກເທື່ອໜຶ່ງ ຈີ້ມລົງໄປ ຈີ້ມລົງໄປ ແລ້ວກໍສຽບເສັ້ນຕອກນັ້ນເຂົ້າໃຫ້ມັນແໜ້ນເນາະ. ກະວ່າມັນແໜ້ນດີບໍ່ ມັນບໍ່ອອກ ມັນບໍ່ຍ້າຍພຸ້ນຍ້າຍພີ້ ມັນບໍ່ອອກ ແລ້ວກໍໄດ້ແຫຼະເນາະ. ສຽບເຂົ້າກາຍເສັ້ນຕອກລົງມາຫຼາຍເສັ້ນເນາະ ໄດ້ສີ່ຫ້າເສັ້ນແຮ່ງດີເນາະ. ລະຫວ່າງສອງສາມເສັ້ນນີ້ມັນກໍບໍ່ຢາກຢູ່ປານໃດ ເອົາລົງໄປເລິກໆ ໃຫ້ມັນຢູ່ແໜ້ນເນາະ. ນີ້ເຮົາສຽບໄປໝົດໄດ້ 16 ເສັ້ນແລ້ວບາດນີ້ເນາະ. ບາດນີ້ເຮົາກໍມາສານຕີນມັນ ເຮົາຕ້ອງຫາຕົວຕຶງກ່ອນພີ່ນ້ອງ ຫາແນວມາຕຶງ ນີ້ເນາະ. ຂ້ອຍໄດ້ໂຟມນີ້ລະມາຕຶງມາເຮັດ ເອົາມາຈ້ຳໃສ່ແບບນີ້ເນາະ ຕັ້ງໃສ່ແບບນີ້ ແລ້ວກໍເອົາຕອກ ຜືນຕອກອອກ ເອົາໂຟມນັ້ນໃສ່ ແລ້ວກໍມັດໄວ້ພີ່ນ້ອງ. ໂຟມຫັ້ນຕ້ອງໄດ້ມັດໄວ້ເດ້ ເອົາເຊືອກອັນນີ້ຜ່ານກົ້ນມັນນີ້ ແລ້ວກໍສອດລົງໄປທາງຂັນ ແລ້ວໄດ້ມັດໄວ້. ໂຟມຫັ້ນບໍ່ມັດໄວ້ ມັນຊິອອກ. ແລ້ວເຮົາກໍມາຈັດແປງຕອກສ້າງໃຫ້ມັນຖີ່ຫ່າງສະເໝີກັນ ແລ້ວເຮົາກໍມາສານ ສານເລີ່ມຕົ້ນສານນີ້ ເຮົາກໍສານຄືເກົ່າພີ່ນ້ອງ ເອົາຕອກສານສອງເສັ້ນ ສານເປັນລາຍຂັດນີ້ແຫຼະ ສານໄປໝູນໄປ ສານຄືເກົ່າ. ແຕ່ວ່າສານຕອນນີ້ເຮົາຕ້ອງໄດ້ກົດຕອກສານນັ້ນລົງໃຫ້ມັນຈຳ ບໍ່ໃຫ້ຕອກສານນັ້ນມັນຫ່າງ ກົດລົງມັນຈຳກັບບ່ອນທີ່ເຮົາສຽບ ບ່ອນເຮົາສຽບເສັ້ນຕອກສ້າງ ບ່ອນເຮົາຕໍ່ຕີນມັນເມື່ອກີ້ນີ້ເນາະ. ເຮົາຕ້ອງກົດຕອກສານລົງມັນຈຳພຸ້ນລະ ບໍ່ໃຫ້ມັນຫ່າງ. ຖ້າເຮົາບໍ່ກົດລົງຄັກແນ່ມັນຊິຫ່າງເນາະ. ຖ້າມັນຕອກແຂງເຮົາກໍໃສ່ນ້ຳ. ຮອດຂັ້ນຕອນນີ້ເຮົາກໍສານງ່າຍແລ້ວບາດນີ້ ຕອກສ້າງມັນຫ່າງ ສານງ່າຍລະ. ເຮົາເອົາພຽງສ່ຳນີ້ລະ ເຮົາກໍສອດເສັ້ນຕອກສານນັ້ນເຊື່ອງໄວ້ ສອດເຂົ້າໃນພຸ້ນ ດຶງເຂົ້າໄປຂ້າງໃນພຸ້ນເນາະ. ພໍສ່ຳນີ້ລະ ເຮົາກໍຫັກສ່ວນມັນອອກ ສຽບເຂົ້າໄປແບບນີ້ ເອົາສ່ວນມັນສຽບເຂົ້າໄປໃນຫັ້ນ ແລ້ວເຮົາກໍດຶງຕົວຕຶງນີ້ອອກ. ນີ້ຈະໄດ້ປະມານນີ້. ບາດນີ້ເຮົາມາມ້ວນທ້າຍອີກເທື່ອໜຶ່ງ. ບາດນີ້ ການມ້ວນທ້າຍເທື່ອນີ້ນີ້ ເຮົາໄດ້ຕອກນ້ອຍເສັ້ນໜຶ່ງມາປ້ອງຂ້າງມັນນີ້ ເພື່ອເວລາເຮົາມ້ວນຫັ້ນ ເອົາສ່ວນຕອກຫັ້ນກ່ຽວກອດເອົາຕອກນ້ອຍເສັ້ນນີ້ ເສັ້ນນ້ອຍທີ່ເຮົາປ້ອງຂ້າງມັນໄປນີ້ນະ ມ້ວນບິດລົງມາ ແລ້ວເຮົາກໍເອົາກ່ຽວເອົາຕອກນ້ອຍທີ່ເຮົາປ້ອງຂ້າງມັນນີ້ ກ່ຽວເອົາ ແລ້ວຈັ່ງຄ່ອຍເໜັບສ່ວນຕອກເຂົ້າໄປທາງໃນ. ມ້ວນລົງມານີ້ແບບນີ້ ແລ້ວກໍກ່ຽວເອົາ ສ່ວນຕອກມັນຍາວ ເຮົາກໍຫັກອອກ ແລ້ວກໍມ້ວນເໜັບເຂົ້າໄປທາງໃນແບບນີ້ເນາະ. ມ້ວນລົງມາກ່ຽວເອົາ ນີ້ບາເສັ້ນໜຶ່ງ ແລ້ວກໍເໜັບເຂົ້າໄປໃນແບບນີ້. ມ້ວນແບບນີ້ມັນຈະຢູ່ດີ. ເວລາເຮົາສອດໄມ້ຖັກຕີນນີ້ ມັນຈະຢູ່ດີ ເພາະວ່າເຮົາມັນມີໄມ້ສຳລອງແນບໄປນຳຢູ່ ມັນຈະບໍ່ຫຼຸດອອກເນາະ. ນີ້ໄດ້ປະມານນີ້. ໄດ້ແບບນີ້ແລ້ວ ເຮົາກໍເຫຼົາໄມ້ນ້ອຍໆ ຫົກເສັ້ນເນາະ ເຫຼົາໄມ້ກົມ ມັນນ້ອຍກວ່າໄມ້ຖູ່ອີກໜ້ອຍໜຶ່ງເນາະ. ຄັນວ່າມັນໃຫຍ່ຫຼາຍ ມັນຊິຫັກ ມັນຊິໂກ່ງບໍ່ໄດ້ເນາະ. ອັນນີ້ເຮົາສອດເຂົ້າຫົກເສັ້ນ. ເຮົາແປງບໍ່ໃຫ້ມັນໂຄມກັນແບບບໍ່ເປັນລະບຽບເນາະ. ຕ້ອງເອົາໂຕຢູ່ໄກນີ້ຂຶ້ນເທິງ ເອົາໂຕຢູ່ໃກ້ຫັ້ນລົງລຸ່ມເນາະ. ອັນນີ້ເອົາໂຕຢູ່ໄກນີ້ສອດ ນັບໄປເນາະ ຮອດເສັ້ນທີຫົກ ຮອດຫວ່າງທີຫົກ ຫວ່າງທີເຈັດ ເຮົາກໍໄດ້ສອດແບບນີ້ ສອດລຽງກັນໄປ ລຽງກັນໄປແຕ່ລະຫວ່າງ ສອດເຂົ້າໄປ. ເຮົາຕ້ອງໄດ້ສອດສອງສາມເທື່ອພຸ້ນພີ່ນ້ອງ ສອງເທື່ອ ເທື່ອທີສາມມັນກໍຄົບຮອບແລ້ວນີ້ ຄົບຮອບມັນຈະເຂົ້າຮູເກົ່າມັນເນາະ. ແລ້ວເຮົາກໍຕັດສ່ວນມັນເຫຼືອມັນເຂົ້າໄປທາງໃນນັ້ນ ເຮົາກໍຕັດອອກ. ນີ້ ແຕ່ລະເສັ້ນເຮົາກໍຈັດແປງໃຫ້ມັນເຂົ້າຮູບເຂົ້າຊົງມັນຄັກແນ່ ໃຫ້ມັນກົມກຽວກັນ. ແລ້ວເຮົາກໍມາຕັ້ງເບິ່ງໃນສ່ຳນີ້ ຖືວ່າສຳເລັດແລ້ວພີ່ນ້ອງ. ຈາກນີ້ເຮົາກໍມາທາສີ ສີໄມ້ນີ້ນະ ສີແບບໃຫ້ມັນເຫຼືອງໜ້ອຍໜຶ່ງ ສີທາໄມ້ນີ້ໃຫ້ມັນເປັນສີເຫຼືອງໜ້ອຍໜຶ່ງ. ສີນີ້ມັນຈະກັນເຊື້ອລາ ກັນມອດເນາະ ກັນມອດກິນນຳ ແລ້ວກໍກັນເຊື້ອລານຳ ແລ້ວກໍເຮັດໃຫ້ມັນເຫຼືອງ ເຮັດໃຫ້ມັນງາມຂຶ້ນອີກ. ຕອນເຮົາທາໃໝ່ໆນີ້ມັນກໍບໍ່ຄ່ອຍເຫຼືອງປານໃດ ຖ້າເຮົາປະໄດ້ອາທິດໜຶ່ງສອງອາທິດນະ ສີມັນຈະເຫຼືອງຂຶ້ນອີກເນາະ ມັນຈະເຂັ້ມຂຶ້ນມາເອງມັນ. ນີ້ເຮົາທາໃສ່ແບບນີ້ພີ່ນ້ອງ ມັນຈະໄດ້ສີເຫຼືອງງາມຂຶ້ນຕື່ມ. ທາງນອກທາງໃນເຮົາກໍທາໃສ່ໝົດ. ເຮົາມາທາຢູ່ບ່ອນມີຫຍ້າແບບນີ້ສະບາຍເນາະ ຖ້າວ່າທາຢູ່ໃນເຮືອນເຮົາ ມັນຈະຍ້ອຍໃສ່ພື້ນເຮືອນເນາະ ສີນີ້ມັນຈະຟົ້ງໃສ່ພື້ນເຮືອນເຮົາ ໃສ່ພື້ນເຮືອນພື້ນບ້ານຂອງເຮົາ ມັນຊິບໍ່ງາມ. ເຮົາຕ້ອງມາທາຢູ່ນອກແບບນີ້. ເຮົາທາປະໄວ້ປະມານ 30 ນາທີນີ້ມັນກໍແຫ້ງພີ່ນ້ອງ ປະໄວ້ໜ້ອຍດຽວມັນກໍແຫ້ງແບບນີ້ເນາະ. ເຮົາເອົາມາລຽງກັນເບິ່ງແບບນີ້. ອັນນີ້ມັນສານສຳເລັດແລ້ວພີ່ນ້ອງ ຂັນຕັກບາດ.